ຈາກເຮົາເອົາມົດແດງແລ້ວ ເຮົາມາຍ່ອງໆໆ ແລ້ວໃຫ້ເອົານ້ຳມັນນະ ເອົານ້ຳມັນແລ້ວກໍໃຫ້ໄກ່ກິນເນາະ ໂອກາດທີ່ໄກ່ຈະລອດໃນການເປັນຫວັດເນາະ ຫຼືວ່າເປັນຕາຍພາກຕ່າງໆເນາະ ອາດຈະມີວິທີດຽວນີ້ແຫຼະທີ່ຢາກເຮັດໃຫ້ພີ່ນ້ອງມາເບິ່ງເນາະ. ຄລິບນີ້ເປັນຄລິບໃໝ່ນະ ຕາຍພາກຕ່າງໆ ເປັນວິທີຂອງຊຸມຊົນ ຂະໜາດຫາລອງເຮັດນະ ຫາກໍເຮັດນີ້ແຫຼະ. ມາພໍ້ກັບຄລິບໃໝ່ເນາະ. ກໍມາຍອກນະ ຍອກເອົານ້ຳມັນນະ. ສົ້ມ ປາບໍ່? ປາ ເປີຕົ້ນປາ ປາເປີ ຕະບັນປາເປີ ຕະອັນປາລະ ອຳປາຈຸ ເອສອກຕົ້ນເດມປາ. ເສັດ ເອີ ພໍ ພໍ. ໂອເຄເນາະ ເຮົາລະກໍໄດ້ນ້ຳນະ ນ້ຳທີ່ເຮົາຍອງມາຈາກໄຂ່ມົດແດງ ຕົວນັ້ນກໍຊິໄປໃຫ້ໄກ່ກິນນະ ໄກ່ຂ້ານ້ອຍຕົວໜຶ່ງ ມັນຈັກເຫງົາໆນີ້ ມັນຈັກມັນຢູ່ໃສນະ ໄປຫາກ່ອນ. ກິນນີ້ຄືຂ້ານ້ອຍເຫັນມັນຢູ່ນີ້. ບໍ່ເຫັນເລີຍນະ ຈັກມັນໄປໃສ ຈັກມັນໄປຢູ່ໃສນະ ຫາກ່ອນ. ມາຕິດຕາມເບິ່ງຕໍ່ໄປເນາະ. ມື້ນີ້ກໍຊິໄປຂັງໄວ້ກ່ອນເນາະ. ເພາະວ່າໃນເມື່ອເຮົາເຫັນວ່າມັນເປັນຫວັດເປັນໄອແບບນີ້ ເຮົາສົມຄວນເຮົາຕ້ອງແຍກໄວ້ຕ່າງຫາກ. ແລ້ວກໍຢ່າລືມ ເຮົາກໍມາຕິດຕາມເບິ່ງອາການວ່າມັນເປັນຈັ່ງໃດນະ. ອັນນີ້ກະມົດແດງເນາະ ເພາະວ່າມົດແດງນີ້ເຮົາຈະປົນກັບຮຳເນາະ ຫຼັງຈາກທີ່ປົນກັບຮຳ ກໍຊິມາເກືອເປັດເກືອໝູເນາະ ເພາະວ່າມັນເປັນຢາຂອງທຳມະຊາດ ຫຼືວ່າເປັນຢາທີ່ສາມາດຕ້ານທານກັບການເປັນຫວັດ ຫຼືວ່າກັບການຕາຍພາກຂອງສັດເນາະ. ມື້ນີ້ຂ້ານ້ອຍກໍຊິມາປົນກັບຮຳ ແລ້ວກໍຊິເກືອ. ບໍ່ຈັກໝູ ບໍ່ຈັກໝາ ບໍ່ຈັກເປັດນະ ເຮົາກໍສາມາດເກືອເນາະ ເກືອສາມາດໃຫ້ມັນກິນໄດ້ເນາະ ເພາະວ່າມັນເປັນ ມັນຢາກອອກ ນ້ຳມັນຢາກອອກສົ້ມໆໜ້ອຍໜຶ່ງ ເພື່ອມັນຕ້ານທານຕໍ່ລະບົບເລືອດຂອງເປັດໄກ່ເນາະ ເພາະວ່າສ່ວນຫຼາຍຍາມນີ້ມັນຈະເປັນແບບຄໍຕີບ ຫຼືວ່າເລືອດມັນບໍ່ໄຫຼເນາະ ເພາະວ່າເປັດໄກ່ສ່ວນຫຼາຍມັນຈະຕາຍໄວ ຍ້ອນວ່າມັນບໍ່ມີແນວທີ່ຈະຕ້ານທານກັບໂລກພະຍາດຕ່າງໆ. ຂ້ານ້ອຍກໍເລີຍເອົາມົດແດງ ເອົານ້ຳມົດແດງ ແລ້ວກໍມາປົນກັບຮຳ ແລ້ວກໍມາເກືອເນາະ. ຄັ້ງແລກມັນບໍ່ຢາກກິນປານໃດນະ ເພາະວ່າມັນຢາກສົ້ມໆ ມັນອອກສົ້ມຫຼາຍນະ ເພາະວ່າເພື່ອມັນຈະມາຫຼໍ່ລ້ຽງສັງເສັ້ນເລືອດຂອງເປັດໄກ່ເນາະ. ເພາະນັ້ນ ນີ້ກໍເປັນວິຊາການໜຶ່ງ ເຮົາກໍມາເລາະ ຂ້ານ້ອຍກໍເປັນຄັ້ງທຳອິດທີ່ມາເຮັດເບິ່ງເນາະ ເພາະວ່າມີໝູ່ຄົນໜຶ່ງເຂົາມາແນະນຳວ່າ ເຮົາຕ້ອງເຮັດແບບນີ້ເພື່ອໄກ່ເຮົາຈະບໍ່ຕາຍເນາະ. ຂ້ານ້ອຍກໍເລີຍມາລອງເບິ່ງວ່າມັນເປັນຈັ່ງໃດ ຖ້າເກີດຜົນດີກໍສາມາດໃຊ້ໃນຊີວິດຂອງເຮົາເນາະ ກໍສາມາດປະຍຸກໃຊ້ກໍໄດ້ເນາະ. ມົດແດງງ່າຍໆນະ ໄປຫາມົດແດງແຖວດົງແຖວປ່າ ເຮົາກໍມາບີບໆໆ ເອົານ້ຳມັນອອກ ແລ້ວກໍໃຫ້ນ້ຳມັນອອກ ແລ້ວກໍປົນກັບຮຳກໍໄດ້ ຫຼືວ່າເຮົາເອົານ້ຳມັນມາໃຫ້ໄກ່ກິນກໍໄດ້ນະ ຄືທີ່ຂ້ານ້ອຍເຮັດທີ່ຜ່ານມາ. ໂອເຄນະ ຕໍ່ໄປເຮົາຊິມາເບິ່ງເນາະ ໄກ່ທີ່ເຮົາສີດນ້ຳມົດແດງເມື່ອກີ້ນີ້ ມັນຕາຍຫຼືວ່າຍັງນະ ເຮົາກໍມາຕາມເບິ່ງ. ວ້າວ ຍັງເດີພີ່ນ້ອງເອີຍ ຖ້າລຸ້ນຕໍ່ໄປເນາະ. ຕອນນີ້ມັນຍັງເຫງົາຢູ່ເນາະ ໂຊເຊເວເນາະ ຊ່ວງນີ້ລົມກໍແຮງເນາະ ສ່ວນຫຼາຍໄກ່ມັກຈະຕາຍໄວ ເປັນພະຍາດເນາະ. ນີ້ເປັນວິຊາການໜຶ່ງ ຂ້ານ້ອຍຈະລອງມາໃຫ້ມັນກິນອີກເທື່ອທີສອງເນາະ.